ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ ຂໍໂອກາດຄູບາອາຈານພະສົງສາມະເນນທຸກຮູບທຸກອົງ ກ່າວປະກິນນະກະສາລະທຳຈັກເລັກນ້ອຍ ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ແມ່ຊີແມ່ຂາວເໝິດສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພາສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະລາຊະທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະວັນທີ 28 ເດືອນ 4 ປີ 2025 ກະບໍ່ໄດ້ຢູ່ສາມມື້ ອາຈານກະໄດ້ອອກໄປສອນອະພິທຳຢູ່ທີ່ໃນເມືອງ ກະບໍ່ໄດ້ຢູ່ນຳສອງມື້ ສາມມື້ເນາະ. ກໍຫວັງວ່າຈະສັບປະຍະກັນດີ ສະບາຍດີກັນຢູ່ບໍ່? ແຕງລິງ ແມ່ຂາວນ້ອຍແຕງລິງ ແຕງລິນ ແມ່ຂາວນ້ອຍແຕງລິນ. ໂອ້ຍ ເອີ້ນຊື່ລາວບໍ່ຖືກຈັກເທື່ອເລີຍ. ຫວັງວ່າຈະສັບປະຍະ ຈະສະບາຍກັນດີ. ແຕ່ວ່າອາກາດມັນກະຄ່ອນຂ້າງທີ່ຈະຮ້ອນເນາະ, ອາກາດກະຮ້ອນແດ່. ພວກເຮົາກະຊົນໆເອົາເດີ, ບ່ອນໃດເປັນຕາຮົ່ມກະໄປຊົນເອົາ, ຮົ່ມໄມ້ໃດ ຮົ່ມຕອກໃດ ເປັນຕາຮົ່ມກະໄປຊົນ, ບ່ອນໃດມີພັດລົມກະແລ່ນເຂົ້າໄປຫາແດ່ ໃຫ້ເຢັນສະບາຍ. ຄັນກາຍສະບາຍ ໃຈມັນກະເລີ່ມສະບາຍຂຶ້ນໄດ້ເນາະ. ຄັນກາຍບໍ່ສະບາຍ ກາຍມັນຮູ້ສຶກອຶດອັດ ໃຈມັນກະເລີ່ມບໍ່ສະບາຍ. ກະໃຫ້ເຮົາບໍລິຫານກັນເອົາເອງ ເລື່ອງພວກນີ້ເນາະ. ແຕ່ວ່າການຢູ່ຮ່ວມກັນນີ້ນະ ມັນກະຕ້ອງໄດ້ເອີ້ນວ່າຖ້ອຍທີຖ້ອຍອາໄສ. ເຂົ້າໃຈຄຳວ່າຖ້ອຍທີຖ້ອຍອາໄສບໍ່? ຖ້ອຍທີຖ້ອຍອາໄສກໍໝາຍຄວາມວ່າ ຕ່າງຄົນກໍອາໄສເຊິ່ງກັນແລະກັນ. ບໍ່ມີຈັກເທື່ອທີ່ຜູ້ໜຶ່ງເປັນທີ່ເພິ່ງອາໄສຂອງຄົນອື່ນໂດຍສ່ວນດຽວ. ໃນຂະນະທີ່ເຮົາເປັນທີ່ເພິ່ງໃຫ້ເຂົາ, ເຂົາມາອາໄສເຮົາ, ເຮົາກໍໄດ້ອາໄສເຂົາເຊັ່ນດຽວກັນ. ເພິ່ນຈຶ່ງມັກມີຄຳເວົ້າແບບນີ້ ແມ່ອອກມອງ, ຢູ່ບ້ານທ່ານຢ່ານິ່ງດູດາຍ, ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນ. ເຮົາໄປອາໄສບ່ອນໃດກໍຕາມ, ເຮົາກໍຕ້ອງເຮັດປະໂຫຍດໃຫ້ເກີດຂຶ້ນ, ປະໂຫຍດຕົວເອງນຳ, ປະໂຫຍດທ່ານນຳ. ໂດຍສະເພາະນີ້ ເຮົາມາອາໄສພຸດທະສາສະໜາຕອນນີ້ແມ່ນບໍ່? ອາໄສທຳມະຄຳສອນຂອງພະສຳມາສຳພຸດທະເຈົ້າ, ໂດຍມີຄູບາອາຈານເປັນຜູ້ບອກກ່າວແນະນຳ. ເຮົາກໍຕ້ອງເຮັດອີ່ຫຍັງໃຫ້ເກີດປະໂຫຍດແກ່ສາສະໜາ. ແມ່ນຫຍັງຈະເປັນປະໂຫຍດສາສະໜາແດ່? ໃຫ້ເຮົາຄິດນຳກັນ ແລະ ຊ່ອຍເຫຼືອກັນ. ສາສະໜາມີຢູ່ຫຼາຍແບບ, ມີຢູ່ຫຼາຍປະການເນາະ. ໜຶ່ງກໍຄືສາສະນະວັດຖຸ, ສອງ ສາສະນະບຸກຄົນ, ສາມ ສາສະນະຄຳສອນ. ແຕ່ບາງບ່ອນບາງທີ່ເພິ່ນກໍບອກມາອີກວ່າ ສາສະນະພິທີ. ແມ່ອອກມອງເຄີຍໄດ້ຍິນບໍ່? ຈື່ເດີ ສາມ ຫຼື ສີ່ ສາສະໜານີ້ນະ. ຊື່ຫຍັງເກາະແມ່ອອກ? ຫອມເພັດ ແມ່ອອກຫອມເພັດ. ໜຶ່ງ ສາສະນະວັດຖຸ, ສອງ ສາສະນະບຸກຄົນ, ສາມ ສາສະນະຄຳສອນ. ຄູບາອາຈານບາງອົງເພິ່ນກໍຕື່ມສາສະນະພິທີເຂົ້າມານຳເນາະ. ຄວາມຈິງແລ້ວສາສະໜານີ້ນີ້ບໍ່ມີພິທີລີຕອງອີ່ຫຍັງໃຫ້ຫຍຸ້ງຍາກດອກ, ແຕ່ວ່າພິທີລີຕອງບາງຢ່າງບາງປະການກະເຮັດໃຫ້ຈິດໃຈຂອງບຸກຄົນນັ້ນນ້ອມເຂົ້າຫາຄຳສອນໄດ້ດີ, ເພິ່ນກໍເລີຍເຮັດເປັນສາສະນະພິທີຂຶ້ນມາ. ແມ່ນຫຍັງເອີ້ນວ່າສາສະນະວັດຖຸ? ກຸຕິວິຫານ, ເຈດີ, ວັດວາ, ນີ້ເອີ້ນວ່າສາສະນະວັດຖຸ, ເພາະເປັນສົມບັດຂອງສາສະໜາ. ຍາດໂຍມແຕ່ລະຄົນແຕ່ລະທ່ານນີ້ນະ ເວລາເຂົາຈະມາສ້າງອີ່ຫຍັງ ຫຼື ມອບທີ່ດິນເປັນຕົ້ນ ຖວາຍແກ່ຄູບາອາຈານ ກະດ້ວຍຫວັງວ່າຈະມອບໃຫ້ເປັນສົມບັດຂອງສາສະໜາ. ສະນັ້ນ ວັດວາອາຮາມ, ກຸຕິວິຫານ, ເຈດີ, ລານໂພຕ່າງໆ ເອີ້ນວ່າສາສະນະວັດຖຸ, ເປັນວັດຖຸທີ່ເປັນເຄື່ອງສື່ເຖິງພະສາສະໜາເທົ່ານັ້ນ, ຍັງບໍ່ແມ່ນໂຕສາສະໜາ, ຍັງບໍ່ແມ່ນໂຕສາສະໜາແທ້ເນາະ, ແຕ່ເປັນເຄື່ອງສື່ເຖິງສາສະໜາ. ສອງ ສາສະນະບຸກຄົນ. ບາດນີ້ ຄຳວ່າສາສະນະບຸກຄົນກໍຄືບຸກຄົນທີ່ມາອາໄສພະສາສະໜາ, ບໍ່ວ່າຈະເປັນພະພິກຂຸ, ນາງພິກຂຸນີ, ສິກຂະມານາ, ສາມະເນນ, ສາມະເນລີ, ຫຼືແມ້ກະທັ່ງອຸບາສົກ, ອຸບາສິກາກໍຄືກັນ, ເອີ້ນວ່າສາສະນະບຸກຄົນເນາະ. ໂດຍສະເພາະຝ່າຍພະພິກຂຸນີ້ນະ, ຝ່າຍພະພິກຂຸສົງ, ສາມະເນນນີ້ ນີ້ເອີ້ນວ່າສາສະນະບຸກຄົນ, ບຸກຄົນອັນເປັນເຄື່ອງສື່ເຖິງສາສະໜາ. ຫາກບໍ່ມີບຸກຄົນເຫຼົ່ານີ້ນີ້ນະ, ເໝືອນກັບວ່າສາສະໜາຫັ້ນນະ ມັນບໍ່ຮຸ່ງເຮືອງເນາະ. ອັນນີ້ເອີ້ນວ່າສາສະນະບຸກຄົນ, ແຕ່ຍັງບໍ່ທັນແມ່ນສາສະໜາທີ່ແທ້ເທື່ອ. ສາມ ສາສະນະຄຳສອນ. ບາດນີ້ ສາສະນະຄຳສອນກໍຄືຄຳສອນໃນທາງພຸດທະສາສະໜາ, ໂຕຄຳສອນຫັ້ນ ພະທຳພະວິໄນ ອັນເປັນຄຳສອນທີ່ພະຜູ້ມີພະພາກເຈົ້າບັນຍັດແຕ່ງຕັ້ງເປີດເຜີຍຊີ້ແຈງກະທຳໃຫ້ຕື້ນເອົາໄວ້ນັ້ນ, ນັ້ນແຫຼະເອີ້ນວ່າສາສະນະຄຳສອນ. ໂຕສາສະໜາແທ້ກໍຄືໂຕນີ້, ໂຕຄຳສອນນີ້ເນາະ. ແຕ່ວ່າການຈະເຂົ້າເຖິງຄຳສອນ ຫຼືການຈະນ້ອມໃຈບຸກຄົນໃຫ້ເຂົ້າເຖິງຄຳສອນນີ້ນະ, ບາງທີມັນຕ້ອງອາໄສພິທີລີຕອງ. ບາງບ້ານບາງເມືອງອາໄສພິທີລີຕອງ, ຄວາມເຄົາລົບ, ຄວາມຢຳແຢງກໍເກີດຂຶ້ນໃນສາສະໜາ, ກໍເລີຍມີສາສະນະພິທີເກີດຂຶ້ນ. ເຫັນບໍ່? ຕອນເຮົາຈະໃຫ້ທານ, ໄຫວ້ພະກ່ອນເນາະ, ໄຫວ້ພະລັດຕະນະໄຕ, ອະລະຫັງສຳມາສຳພຸດໂທກ່ອນ, ສະວາກຂາໂຕ ພະຄະວະຕາ ທຳໂມກ່ອນ, ສຸປະຕິປັນໂນ ພະຄະວະໂຕ ສາວະສັງໂຄ ເປັນຕົ້ນກ່ອນ, ຫຼືວ່າ ອິມິນາ ສັກກາເຣນະ ເປັນຕົ້ນກ່ອນ. ແລ້ວກະເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ດ້ວຍການກ່າວວ່າ ພຸດທັງ ສະລະນັງ ຄັດສາມິ, ທຳມັງ ສະລະນັງ ຄັດສາມິ, ສັງຂັງ ສະລະນັງ ຄັດສາມິ ເປັນຕົ້ນ. ມີການກ່າວນອບນ້ອມພະພຸດທະເຈົ້າ ນະໂມຕັດສະ ພະຄະວະໂຕ ເປັນຕົ້ນ. ບາງຄົນກໍກ່າວນອບນ້ອມຮອດເຈດີສະຖານຕ່າງໆ ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທາເນ ເປັນຕົ້ນ. ແລ້ວແຕ່ ບາງຄົນກໍສະມາທານສິນຕໍ່ໜ້າພະເຈົ້າພະສົງກ່ອນ ປານາຕິປາຕາ ເວລະມະນີ ອະທິນນາທານາ ເວລະມະນີ ຈັ່ງຊີ້ເປັນຕົ້ນ. ນີ້ເອີ້ນວ່າສາສະນະພິທີເນາະ, ເປັນພຽງພິທີຢ່າງໜຶ່ງໃນທາງພຸດທະສາສະໜາ, ແຕ່ບໍ່ມີໂດຍຕົງ. ຄູບາອາຈານກໍບັນຍັດແຕ່ງຕັ້ງຂຶ້ນມາ ໃຫ້ມີສິ່ງເຫຼົ່ານີ້ ເພື່ອໃຫ້ນ້ອມໃຈບຸກຄົນຜູ້ເຂົ້າມາສູ່ພະສາສະໜານີ້ ໃຫ້ໄດ້ນຶກເຖິງພະພຸດ ພະທຳ ພະສົງໄດ້ ກ່ອນຈະເຮັດກິດຢ່າງອື່ນ, ກໍເລີຍກາຍເປັນພິທີລີຕອງຫຼາກຫຼາຍຂຶ້ນມາ. ບາງບ້ານບາງເມືອງນີ້ນະ ເຮັດພິທີນີ້ເຮັ່ງກວ່າຢ່າງອື່ນຊ້ຳ, ບາງບ້ານບາງເມືອງເຮັດພິທີລີຕອງບັກຄັກໆ ແມ່ນບໍ່? ແມ່ອອກມອງ. ແຕ່ວ່າໄດ້ຟັງທຳ 5 ນາທີ ຈົບ. ອັນນີ້ບໍ່ຄັກປານໃດເນາະ. ສາສະນະພິທີບັກຫຼາຍໆ, ສາສະນະຄຳສອນເລັກນ້ອຍນີ້ ບໍ່ຄັກປານໃດ. ອັນນີ້ເອີ້ນວ່າສາສະໜາສີ່ຢ່າງ ຫຼືວ່າສາມຢ່າງນີ້. ທີນີ້ເມື່ອເຮົາໄດ້ເຂົ້າມາສູ່ຮົ່ມເງົາຂອງພະສາສະໜາແລ້ວ ເຮັດແນວໃດເຮົາຈະຊ່ອຍກັນທະນຸບຳລຸງຮັກສາສາສະໜານີ້ເອົາໄວ້? ເຮົາຢາກຮັກສາສາສະໜະວັດຖຸ ກໍຊ່ອຍກັນ ຄືແຕ່ລະມື້ນັ້ນແຫຼະ. ເຮົາກໍພາກັນສ້ອມແຊມ, ພາກັນປັດກວາດເຊັດຖູ, ພາກັນດູແລ. ບາງຄົນມີສັດທາ, ມີວັດຖຸ, ມີອຸປະກອນ, ມີເຂົ້າຂອງ, ມີຊັບ, ກໍມາສ້າງສິ່ງໃດສິ່ງໜຶ່ງຂຶ້ນ ອັນເປັນເຄື່ອງສື່ເຖິງພະສາສະໜານະ. ກໍເລີຍເອີ້ນສິ່ງເຫຼົ່ານີ້ວ່າສາສະໜະວັດຖຸ. ເຮົາກໍຕ້ອງທະນຸບຳລຸງຮັກສາ, ເຖິງແມ່ນວ່າເຮົາບໍ່ໄດ້ເປັນຜູ້ສ້າງຂຶ້ນມາເອງ, ແຕ່ວ່າສິ່ງນັ້ນເປັນວັດຖຸຢ່າງໜຶ່ງ ອັນເປັນສົມບັດຂອງສາສະໜາ, ເຮົາກໍເລີຍຕ້ອງຊ່ອຍກັນຮັກສາ. ຢ່າງເຊັ່ນທີ່ຢູ່ທີ່ອາໄສຂອງພວກເຮົາ, ເຂົາຖວາຍເປັນຂອງສົງໝົດແມ່ນບໍ່? ເປັນຂອງພະສາສະໜາ, ບໍ່ແມ່ນເຮົາໄປຢູ່ແລ້ວເຮົາກໍຢາກເຮັດຮົກເຮັດເຮື້ອແບບໃດກໍໄດ້, ບໍ່ແມ່ນ. ຢາກເຮັດເປື້ອນເຮັດເປິແບບໃດກໍໄດ້, ບໍ່ແມ່ນ. ເຮົາຕ້ອງຊ່ອຍກັນເຮັດໃຫ້ມັນສະອາດສະອ້ານຢູ່ຕະຫຼອດເວລາ, ເຫັນບໍ່? ແຕ່ງຫຼິ້ນ ເຮັດໃຫ້ມັນສະອາດ ແລະ ບໍ່ເຮັດໃຫ້ຮົກ, ບໍ່ຖິ້ມຂີ້ເຫຍື້ອ, ບໍ່ຖິ້ມສິ່ງທີ່ເປື້ອນທີ່ເປິໃສ່. ເຫັນບ່ອນໃດມັນເປື້ອນ ມັນເປິ ມັນຮົກ ມັນເຮື້ອ, ພະຍາຍາມຊ່ອຍກັນເກັບກັນກວາດເຊັດຖູ. ໄດ້ບຸນບໍ່ນີ້? ໄດ້ບຸນນຳ, ຊື່ວ່າຮັກສາສາສະນະວັດຖຸນຳ. ຄູບາອາຈານຄືກັນເດ້, ບໍ່ແມ່ນວ່າໄປຢູ່ບ່ອນໃດຂີ້ເຫຍື້ອເຕັມ, ຈັກກະໂປະກະປ໋ອງ, ຈັກຂີ້ເຫຍື້ອຂີ້ໂຍ, ກະດາດທິດຊົງທິດຊູ້, ຖົງຢອກຖົງຢາງເຕັມຢູ່, ບໍ່ໄດ້ຈັ່ງຊີ້ເນາະ. ໃຍແມງມຸມບໍ, ຂີ້ກ້ຽມ ຂີ້ກັບແກ້ເຕັມກຸຕິວິຫານບ່ອນຢູ່ອາໄສ ກໍບໍ່ພາກັນປັດກວາດເຊັດຖູເລີຍ. ຊື່ວ່າເຈົ້ານີ້ບໍ່ຮັກສາສາສະໜາວັດຖຸ. ເຈົ້າມາອາໄສສາສະໜາແລ້ວເດ້ນີ້, ເຈົ້າກັບບໍ່ທະນຸບຳລຸງ, ເຈົ້າກັບບໍ່ຮັກສາສາສະໜາວັດຖຸເອົາໄວ້. ອັນນີ້ບໍ່ສົມບໍ່ຄວນ. ຄັນເປັນພະນີ້ປັບອາບັດພ້ອມເດ້, ປັບອາບັດທຸກກົດພ້ອມ. ຄັນເຫັນຮົກເຮື້ອແລ້ວບໍ່ຍອມປັດກວາດເຊັດຖູ, ບໍ່ຍອມທຳຄວາມສະອາດເນາະ. ສາລາກໍຕາມ, ເຮືອນຄົວກໍຕາມ, ຫ້ອງນ້ຳກໍຕາມ, ກຸຕິວິຫານກໍຕາມ, ລານພະເຈດີກໍຕາມ, ພວກເຮົາເຫັນຮົກເຫັນເຮື້ອແລ້ວຕ້ອງພາກັນເຊັດຖູປັດກວາດ. ໃຈຂອງເຮົາມັນຈະລະອຽດຂຶ້ນເດ້, ໃຈເຮົາຈະອ່ອນນ້ອມຂຶ້ນ, ຈະອ່ອນຄວນຂຶ້ນ, ກຸສົນກໍເກີດຂຶ້ນໄດ້ງ່າຍ. ຄັນເຮົາເຮັດແບບນີ້ ໃນຄູບາອາຈານບາງອົງເຫັນບໍ່? ເວລາສັນແລ້ວປຶບ ເພິ່ນກໍພາກັນກວາດເຊັດຖູ. ໃຫ້ຈົວນ້ອຍກໍຕ້ອງໄດ້ເຮັດບັດນີ້. ເຫັນຄູບາອາຈານເຮັດແລ້ວ ຕົວເອງບໍ່ເຮັດບໍ່ໄດ້. ເປັນໜ້າທີ່ທີ່ຈົວນ້ອຍຕ້ອງທະນຸບຳລຸງ, ຕ້ອງອຸປະຖາກຄູບາອາຈານພ້ອມ. ໃຫ້ຈົວນ້ອຍພໍ່ຂາວ ພາກັນສັນອາຫານຮຽບຮ້ອຍແລ້ວ ເຊັດຖູເກັບກວາດໃຫ້ຮຽບຮ້ອຍ. ຄູບາອາຈານອົງໃດທ່ວງທັນກໍຊ່ອຍກັນ. ເພາະເປັນໜ້າທີ່ຂອງພວກເຮົາໝົດທຸກຄົນທີ່ຕ້ອງທະນຸບຳລຸງຮັກສາສາສະໜາວັດຖຸເນາະ. ວັດວາອາຮາມຄືກັນ, ຊ່ອຍກັນດູແລຮັກສາທັງໝົດນັ້ນແຫຼະ. ອັນນີ້ເອີ້ນວ່າສາສະໜາວັດຖຸ, ຮັກສາສາສະໜາວັດຖຸ. ຮັກສາສາສະໜາບຸກຄົນບັດນີ້ ຮັກສາແນວໃດ? ຮັກສາສາສະໜາບຸກຄົນ. ເຮົາກໍຮູ້ແລ້ວເດ້ວ່າບຸກຄົນໃນສາສະໜານີ້ ທີ່ສຳຄັນກ່ອນໝູ່ທີ່ສຸດກໍຄືຝ່າຍພະພິກຂຸສົງ. ເຮັດຈັ່ງໃດເຮົາຊິຮັກສາພະສົງສາມະເນນເອົາໄວ້? ເຮັດແນວໃດພະສົງສາມະເນນຈະຢູ່ໃນສາສະໜານີ້ໄດ້ດົນໆ, ໄດ້ເປັນຜູ້ນຳໃນການສືບທອດພະສາສະໜາໄປດົນໆ? ເຮົາກໍຕ້ອງຊ່ອຍກັນຮັກສາເນາະ. ວິທີການຮັກສາກໍຄື ອັນຕະລາຍໃດໆທີ່ຈະເກີດຂຶ້ນກັບເພິ່ນ ຕ້ອງຊ່ອຍກັນຮັກສາ. ອັນຕະລາຍຫຍັງແດ່ລະທີ່ຈະເກີດກັບເພິ່ນນີ້? ພະພຸດທະເຈົ້າສະແດງໄວ້ໃນພະສູດ, ອັນຕະລາຍຂອງພະພິກຂຸນີ້ມີຢູ່ສີ່ປະການ. ອັນຕະລາຍຂອງບັນພະຊິດຜູ້ອອກບວດ, ຊ່ອຍກັນຈື່ເດີ ແມ່ອອກມອງເດີ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ອັນຕະລາຍຂອງຄົນທີ່ຈະລົງສູ່ທະເລມະຫາສະໝຸດ, ຈະໂດຍສານເຮືອໄປນີ້ນະ ມີຢູ່ສີ່ປະການ. ສີ່ປະການມີຫຍັງແດ່? ໜຶ່ງ, ອັນຕະລາຍຄືຈໍລະເຂ້. ອັນນີ້ກ່ອນ ໜຶ່ງ ອັນຕະລາຍຄືຄື້ນລົມກ່ອນ. ເວລາເຂົາລົງເຮືອໄປ ຄັນລົມພັດກະໜ່ຳມາ ຄື້ນທະເລມາ ພິນາດບໍ່? ພິນາດໄດ້. ສອງ ອັນຕະລາຍຄືຈໍລະເຂ້ ອັນຕະລາຍຄືແຂ້. ຄັນມີແຂ້ນີ້ ມັນສາມາດກິນຄົນຜູ້ລົງທະເລ ລົງແມ່ນ້ຳໄປໄດ້ບໍ່? ໄດ້. ນີ້ເປັນອັນຕະລາຍ. ສາມ ອັນຕະລາຍຄືນ້ຳວົນ. ບາງບ່ອນນີ້ນ້ຳມັນໝຸ່ນແມ່ນບໍ່? ໝຸ່ນ. ຄັນວ່າບຸກຄົນໃດລົງນ້ຳໄປນີ້ນະ ລອຍນ້ຳໄປກໍຕາມ ຂີ່ເຮືອໄປກໍຕາມ ໄປເຂົ້າໃນກະແສຂອງນ້ຳວົນ ມັນກໍຈະໝຸ່ນ. ບາງເທື່ອມັນດູດລົງໄປທາງລຸ່ມເລີຍ. ພິນາດບໍ່? ພິນາດໄດ້. ສີ່ ອັນຕະລາຍຄືປາສະຫຼາມ. ປາສະຫຼາມນີ້ມັນກິນຄົນໄດ້ບໍ່? ມັນກັດກິນມະນຸດຜູ້ໂດຍສານເຮືອໄປໄດ້ບໍ່? ລອຍນ້ຳໄປໄດ້ບໍ່? ໄດ້. ເຮັດໃຫ້ຜູ້ນັ້ນພິນາດໄດ້. ພະອົງເລີຍບອກວ່າ ນີ້ແຫຼະອັນຕະລາຍຂອງຜູ້ໂດຍສານເຮືອໄປ ສີ່ປະການ. ເຊັ່ນນັ້ນເໝືອນກັນ ພິກຂຸທັງຫຼາຍ, ອັນຕະລາຍຂອງບັນພະຊິດຜູ້ອອກຈາກເຮືອນ ເປັນຜູ້ບໍ່ມີເຮືອນອອກບວດແລ້ວ ມີຢູ່ສີ່ປະການເຊັ່ນກັນ. ເຊັ່ນກັນມີຫຍັງແດ່? ອາຈານແກ່ນມີຫຍັງແດ່? ໜຶ່ງ ອັນຕະລາຍຄືຄື້ນລົມ. ສອງ ອັນຕະລາຍຄືແຂ້. ສາມ ອັນຕະລາຍຄືນ້ຳວົນ. ສີ່ ອັນຕະລາຍຄືປາສະຫຼາມ. ແມ່ນຫຍັງບວດຢູ່ວັດນີ້ຄືມີອັນຕະລາຍຄືຄື້ນລົມ, ແຂ້, ນ້ຳວົນ ແລະ ປາສະຫຼາມລະ? ບວດຢູ່ວັດຢູ່ປ່າຢູ່ເຂົາພຸ້ນນະ. ພະຜູ້ມີພະພາກເຈົ້າກໍເລີຍບອກວ່າ ກຸນລະບຸດບາງຄົນໃນໂລກນີ້ອອກຈາກເຮືອນບວດເປັນບັນພະຊິດດ້ວຍສັດທາ, ເຫັນວ່າການເກີດແກ່ເຈັບຕາຍມັນເປັນທຸກ, ເຂົາເລີຍອອກຈາກເຮືອນບວດເປັນບັນພະຊິດດ້ວຍສັດທາ. ພໍບວດເຂົ້າໄປແລ້ວ, ຄູບາອາຈານກໍແນະນຳສັ່ງສອນ, ອັນນີ້ຄວນເຮັດ, ອັນນີ້ບໍ່ຄວນເຮັດ, ອັນນີ້ຄວນເວົ້າ, ອັນນີ້ບໍ່ຄວນເວົ້າ, ເວລານີ້ຄວນອອກໄປ, ເວລານີ້ຄວນເຂົ້າມາ, ສິ່ງນີ້ຄວນກະທຳ, ສິ່ງນີ້ບໍ່ຄວນກະທຳ. ເຂົາເລີຍຄິດໃນໃຈວ່າ ຕອນທີ່ເຮົາຍັງເປັນຄາລະວາດນີ້ນະ, ຍັງບໍ່ໄດ້ບວດນີ້, ມີແຕ່ເຮົາເປັນຄົນສັ່ງສອນແນະນຳຄົນອື່ນ. ແມ່ນຫຍັງ ປັດຈຸບັນເຮົາບວດເຂົ້າມາແລ້ວ, ພະອົງນີ້ນະ, ອາຈານແກ່ນນີ້ນະ, ລຸ້ນລູກລຸ້ນຫຼານ ລຸ້ນເຫຼນເຮົາພຸ້ນ ທີ່ມາສັ່ງສອນບອກກ່າວເຮົາໄດ້ຈັ່ງໃດ? ເຂົາອົດທົນບໍ່ໄດ້ຕໍ່ຄຳສັ່ງສອນຂອງຄູບາອາຈານນັ້ນ, ເຂົາເລີຍສິກຂາລາເພດໄປ, ກັບໄປເປັນຄາລະວາດຜູ້ຄອງເຮືອນອີກ. ນີ້ແຫຼະເອີ້ນວ່າ ໄພຄືຄື້ນລົມຂອງຜູ້ອອກບວດເປັນບັນພະຊິດອອກບວດ, ອົດທົນຕໍ່ຄຳສັ່ງສອນຄູບາອາຈານບໍ່ໄດ້. ຄູບາອາຈານສັ່ງສອນແນະນຳ ໂກດເຄືອງ ພະຍາບາດມາດຮ້າຍ. ມີບໍ່ອ້າຍຈົວ? ອ້າຍຈົວຕັ້ມເປັນແບບນີ້ບໍ່? ອ້າຍຈົວຕັ້ມ ອ້າຍຈົວແບັງເປັນແນວນີ້ບໍ່? ອ້າຍຈົວຄິວເປັນແນວນີ້ບໍ່? ເວລາຄູບາອາຈານສັ່ງສອນແນະນຳນີ້ ໂກດເຄືອງເພິ່ນບໍ່? ພະຍາບາດມາດຮ້າຍເພິ່ນບໍ່? ຄັນເປັນແບບນັ້ນ ຊື່ວ່າໄພເກີດຂຶ້ນໃນໃຈເຈົ້າແລ້ວ. ຖາມວ່າເປັນຄວາມບໍ່ດີຂອງຄູບາອາຈານ ຫຼືວ່າເປັນຄວາມບໍ່ດີໃນໃຈເຮົາ? ຮະ? ແມ່ອອກມອງ? ເປັນຄວາມບໍ່ດີໃນໃຈເຮົາ, ຄວາມໂກດຂອງເຮົາເອງ, ຄວາມພະຍາບາດມາດຮ້າຍໃນໃຈຂອງເຮົາເອງ, ນີ້ແຫຼະເປັນໄພຂອງພະພິກຂຸ, ຂອງບັນພະຊິດຜູ້ອອກຈາກເຮືອນ ຂໍ້ທີແລກເລີຍ. ອີກຢ່າງໜຶ່ງ, ກຸນລະບຸດບາງຄົນໃນໂລກນີ້ເຫັນໂທດໄພໃນຄວາມເກີດແກ່ເຈັບຕາຍນີ້, ຄິດວ່າການຢູ່ຄອງເຮືອນນີ້ນະ ມັນມີໂທດຫຼາຍ, ຈຶ່ງອອກຈາກເຮືອນບວດເປັນບັນພະຊິດດ້ວຍສັດທາ. ພໍບວດເຂົ້າໄປແລ້ວ, ເພື່ອນສະພົມມະຈາລີທັງຫຼາຍກໍບອກກໍເຕືອນເຂົາວ່າ ອັນນີ້ຄວນກິນ, ອັນນີ້ບໍ່ຄວນກິນ, ອັນນີ້ຄວນບໍລິໂພກໃນການ, ອັນນີ້ບໍ່ຄວນບໍລິໂພກໃນການ. ສິ່ງນີ້ສັນເວລາເຊົ້າຮອດທ່ຽງໄດ້, ສິ່ງນີ້ສັນເວລາເຊົ້າຮອດທ່ຽງບໍ່ໄດ້. ສິ່ງນີ້ຈຶ່ງຄວນສັນໃນເວລາວິການ. ນ້ຳປານະ, ນ້ຳມັນ, ນ້ຳເຜິ້ງ, ນ້ຳອ້ອຍນີ້ຄວນສັນໃນເວລາວິການ, ເມື່ອມີອາພາດເກີດຂຶ້ນສາມາດສັນໄດ້ເປັນຕົ້ນ. ເຂົາເລີຍຄິດໃນໃຈແບບນີ້ວ່າ ຕອນເຮົາເປັນຄາລະວາດຜູ້ຄອງເຮືອນ, ເຮົາຢາກກິນຍາມໃດເຮົາກໍກິນ, ເຮົາຢາກບໍລິໂພກຍາມໃດເຮົາກໍບໍລິໂພກ. ເປັນຫຍັງອອກບວດແລ້ວຈຶ່ງເປັນແບບນີ້? ຢາກບໍລິໂພກກໍບໍ່ໄດ້ບໍລິໂພກ. ເຂົາເຫັນແກ່ກິນ ເຫັນແກ່ທ້ອງເປັນໃຫຍ່ ເລີຍສິກຂາລາຜິດໄປ. ນີ້ແຫຼະເອີ້ນວ່າອັນຕະລາຍຄືຈໍລະເຂ້. ແຂ້ນີ້ມັນເປັນຈັ່ງໃດ ອາຈານແກ່ນຄຳ? ຮະ? ແຂ້ມັນອ້າປາກຢູ່ຫັ້ນນະ ອ້າປາກແລ້ວກໍຫຼັບຕາ ຄ້າຍອາຈານແກ່ນນີ້ແຫຼະ ອ້າປາກຫຼັບຕາ. ແຂ້ມັນເຫັນແກ່ປາກແກ່ທ້ອງ ເຫັນແກ່ກິນ. ສັນໃດ ພະພິກຂຸເຫັນແກ່ກິນ ບັນພະຊິດຜູ້ເຫັນແກ່ກິນກໍສັນນັ້ນຄືກັນ. ຖືກອັນຕະລາຍຄືຄວາມໂລບໃນອາຫານນີ້ນະ ທຳຮ້າຍເຂົາ ເຂົາເລີຍສິກຂາລາເພດໄປ. ບາງເທື່ອກໍເປັນແບບນີ້ໄດ໋ ເປັນບໍ່ ໄອ້ຈົວໃໝ່? ເຫັນແກ່ປາກແກ່ທ້ອງ ຫຼືວ່າໄອ້ຈົວໃໝ່ໆນີ້ນະ? ຄັນເຫັນແກ່ປາກແກ່ທ້ອງກໍຂໍໃຫ້ຮູ້ເຖີດ ວ່າຈໍລະເຂ້ມັນສິງໃຈເຈົ້າແລ້ວ ມັນເຮັດອັນຕະລາຍໃຫ້ເກີດຂຶ້ນໃນໃຈຂອງເຈົ້າແລ້ວ. ເຫັນແກ່ປາກ ເຫັນແກ່ທ້ອງ. ຕອນຂ້ອຍເປັນຄະລືຫັດນີ້ນະ ຂ້ອຍຢາກກິນຍາມໃດກໍກິນໄດ້ ແມ່ນຫຍັງມາບວດແລ້ວລະຫ້າມໄປເບິດ. ແນວບໍ່ຄວນເພິ່ນກໍຫ້າມເນາະ ແນວຄວນເພິ່ນກໍອະນຸຍາດ. ພະພຸດທະເຈົ້າເພິ່ນກໍເຫັນວ່າອັນໃດຄວນ ແລະ ບໍ່ຄວນນະ. ອັນນີ້ເອີ້ນວ່າໄພຄືປາສະຫຼາມ ຂໍອະໄພ ໄພຄືຈໍລະເຂ້ ໄພຄືຈໍລະເຂ້. ຢູ່ໃສຈໍລະເຂ້ເນ່ຍ? ມັນຢູ່ໃນໃຈຂອງເຮົານີ້ ຢູ່ໃນໃຈຂອງພວກເຮົາ. ອີກຢ່າງໜຶ່ງ ພະພຸດທະເຈົ້າບອກວ່າ ກຸນລະບຸດບາງຄົນໃນໂລກນີ້ນະ ອອກຈາກເຮືອນບວດເປັນບັນພະຊິດດ້ວຍສັດທາ. ພໍບວດເຂົ້າໄປແລ້ວ ຕື່ນເຊົ້າມາ ເຂົາກໍນຸ່ງສະບົງຊົງຈີວອນ ອອກໄປບິນທະບາດ. ເຂົາບໍ່ສຳລວມຕາ ຫູ ດັງ ລີ້ນ ກາຍ ໃຈ ເຂົາບໍ່ສຳລວມອິນຊີ. ເມື່ອເຂົາໄປບິນທະບາດ ໄດ້ເຫັນພໍ່ເຈົ້າເຮືອນ ແມ່ເຈົ້າເຮືອນ ຜູ້ຄອງເຮືອນ ເຫັນກະຫະບໍດີທັງຫຼາຍກຳລັງບໍລິໂພກກາມະຄຸນຫ້າຢູ່. ຮູບດີໆ ສຽງມ່ວນໆ ກິ່ນຫອມໆ ລົດຊາດແຊບໆ ສຳຜັດດີໆ. ເຂົາມີລົດຄັນງາມໆ ເຮືອນຫຼັງດີໆ ມີລູກມີເມຍ ມີສິ່ງອຳນວຍຄວາມສະດວກ ໂອ້ຍ ດີຫຼາຍ. ເລີຍຄິດໃນໃຈວ່າ ແມ້ຊັບສົມບັດຂອງເຮົາກໍມີຢູ່. ເອົາລະ ເຮົາຈະກັບໄປສູ່ຄວາມເປັນຜູ້ຢູ່ຄອງເຮືອນ ສິກຂາລາເພດໄປ. ນີ້ເອີ້ນວ່າອັນຕະລາຍຄືນ້ຳວົນຂອງບັນພະຊິດຜູ້ອອກບວດ. ໄປເຫັນເຂົາບໍລິໂພກກາມະຄຸນ. ອາຈານແກ່ນໄປບິນທະບາດ ເຫັນບໍ່ ເຂົາລ້ຽງໄກ່ຢູ່ທາງຫຼັງ? ອາຈານແກ່ນ ເຫັນບໍ່? ເຂົາເຈົ້າໄປ ເວລາໄປບິນທະບາດນະ ບໍ່ເຫັນ. ອາຈານແກ່ນນີ້ບໍ່ຄ່ອຍ ເພິ່ນເປັນຄົນສຳລວມ ຫຼັບຕາໄປຍ່າງ ບໍ່ໄດ້ຫຼັບຕາເນາະ ອາຈານແກ່ນເນາະ ສຳລວມສາຍຕາລົງ ຍ່າງໄປບິນທະບາດ ບໍ່ຄ່ອຍເຫັນ ຄັນຜູ້ສຳລວມຫັ້ນນະ. ແຕ່ຜູ້ບໍ່ສຳລວມນີ້ມັນເບິ່ງໄປເບິດເດ້ເນາະ. ດຽວກໍເຫັນເຂົາໃສ່ແຫວນບັກງາມໆ ເຂົາໃສ່ສ້ອຍຄໍບັກງາມໆ ສາຍຄໍຄຳເສັ້ນບັກໃຫຍ່ ເຂົານຸ່ງເສື້ອບັກງາມໆ ນຸ່ງສົ້ງບັກງາມໆ ເຂົາຂີ່ລົດບັກງາມໆ ເຮືອນເຂົາບັກງາມໆ. ຢາກມີຄືເຂົາເດ້ ມັນຢາກເປັນຄືເຂົາ. ຊັບສົມບັດເຮົາກໍມີຢູ່ນະ ເຮົາສາມາດຫາໄດ້ນະ ຊັບສົມບັດກໍໄດ້ນະ. ເອົາລະ ກັບໄປເປັນຄາລະວາດຢູ່ຄອງເຮືອນຄືເກົ່າ. ອາຈານແກ່ນຄຳນີ້ເພິ່ນເຄີຍຄິດເດ້ ເພິ່ນເວົ້າສູ່ຟັງ. ສິກໄປແລ້ວເພິ່ນຈະໄປປູກໝາກເຜັດ ເພິ່ນຊິປູກໝາກເຜັດຂາຍ ເພິ່ນວ່າ ໄດ້ລົມກັບອາດຕະມານະ. ອາດຕະມາກໍບອກວ່າ ອາຈານແກ່ນ ສົມມຸດວ່າເຂົາເຈົ້າມີງົບປະມານໃຫ້ອາຈານແກ່ນ 1 ລ້ານບາດ, ອາຈານແກ່ນສິກໄປແລ້ວນີ້ ອາຈານແກ່ນຊິເຮັດຫຍັງ? ອາຈານແກ່ນບອກວ່າ ຂ້ານ້ອຍຊິໄປປູກໝາກເຜັດ ເພິ່ນວ່າ ປູກໝາກເຜັດຂາຍ. ປູກຈັກຂຸມ? ຈັກ 100 ຂຸມກໍພໍ ເພິ່ນວ່າ. ກໍເລີຍຖາມເພິ່ນວ່າ ຂຸມໜຶ່ງໄດ້ປະມານຈັກກິໂລ? ຊິໄດ້ຢູ່ກິໂລໜຶ່ງ ເພິ່ນວ່າ. ຂາຍກິໂລເທົ່າໃດ? ກິໂລລະ 25,000 ເພິ່ນວ່າ. ອ້າວ ຂ້ານ້ອຍຊິນັບໃຫ້ອາຈານແກ່ນເດີວ່າ 25,000 100 ຂຸມໄດ້ເທົ່າໃດ? 10 ຂຸມໄດ້ 250,000, 100 ຂຸມໄດ້ 2 ລ້ານ 5. ຈັກເດືອນຈັ່ງໄດ້? ໂອ້ ຫຼາຍເດືອນຢູ່ເດ້. ອັນຫຼາຍເດືອນອາຈານແກ່ນໄດ້ 2 ລ້ານ 5 ນີ້ກຸ້ມກິນບໍ່ອາຈານແກ່ນ? ກໍເລີຍວ່າ ໂອ້ຍ ບໍ່ເຮັດລະ ຊິເຮັດແນວໃໝ່ ເພິ່ນວ່າ. ເບິ່ງແມ້ ອັນຄິດຊິຫາກິນຍັງເອົາບໍ່ໄດ້ລະນະ ຕອນນີ້ຍັງຢາກສິກຂາລາເພດນີ້ນະ. ມັນສົມຄວນບໍ່ແບບນີ້ ພໍ່ແມ່ອອກວ່າ? ຄິດຫາກິນກໍຄິດບໍ່ເປັນນະ. ບໍ່ຄືເປັນພະໃດ ເປັນພະນີ້ຖືກະໂປະ ຖືບາດນີ້ນະ ໄປບິນທະບາດ ເຂົາເຫັນເຂົາຍັງເອົາໃສ່ບາດໃຫ້ສັນເດ້ເນາະ. ຄັນເຈົ້າໄປນຸ່ງໂສ້ງນຸ່ງເສື້ອແລ້ວບິນທະບາດນີ້ ເຂົາບໍ່ໃສ່ໃຫ້ເຈົ້າເດ້ກໍໄດ້. ມີແຕ່ກ້ອນຫີນໃຫ້ເຂົາໂຍນໃສ່. ຈັ່ງຊັ້ນເນາະ ອັນນີ້ແຫຼະເອີ້ນວ່າໄພ ໄພນ້ຳວົນ ໄພຄືນ້ຳວົນຂອງພະພິກຂຸ ຂອງບັນພະຊິດ ວຽນຢາກໄປເປັນຄາລະວາດຄືນເນາະ ຍ້ອນບໍ່ສຳລວມ ຕັນຫາໃນກາມະຄຸນຫ້ານັ້ນເອງ ຢູ່ໃນໃຈເຮົານີ້. ອີກຢ່າງໜຶ່ງ ກຸນລະບຸດບາງຄົນໃນໂລກນີ້ ອອກຈາກເຮືອນບວດເປັນບັນພະຊິດດ້ວຍສັດທາແລ້ວ ຕື່ນເຊົ້າມາກະນຸ່ງສະບົງຊົງຈີວອນອອກໄປບິນທະບາດ. ເຂົາບໍ່ສຳລວມຕາ ບໍ່ສຳລວມຫູ ບໍ່ສຳລວມອິນຊີທັງຫຼາຍ. ເຂົາໄດ້ເຫັນມາຕຸຄາມນຸ່ງນ້ອຍຫົ່ມນ້ອຍ. ແມ່ນຜູ້ໃດມາຕຸຄາມນະແຕ່ງລິນ? ຜູ້ຍິງເນາະ ນຸ່ງນ້ອຍຫົ່ມນ້ອຍ. ປັດຈຸບັນນີ້ ອັນເຄື່ອງນຸ່ງເຂົາເນາະ ແບບໃດກໍມີ ບໍ່ແມ່ນຫວາ? ແຮ່ງວັບໆແວມໆ ເຂົາແຮ່ງມັກໃສ່ແທ້ໆເດ້ດຽວນີ້. ຄັນບໍ່ສຳລວມສາຍຕາ ກິເລດກໍເກີດຂຶ້ນໄດ້ເດ້. ອ້າວ ຜູ້ໃດທີ່ເຂົາເຈົ້າສຳລວມໄດ້ດີແລ້ວ ເຫັນກໍບໍ່ເປັນຫຍັງເນາະ. ແຕ່ວ່າສຳລັບຜູ້ທີ່ຍັງສຳລວມບໍ່ໄດ້ດີນີ້ນະ ເຫັນເຂົາແຕ່ງໂຕງາມໆ ເຫັນເຂົາແຕ່ງໂຕ ເຂົາເອີ້ນວ່າເຊັກຊີຫວາ? ເຫັນເຂົາແຕ່ງໂຕເຊັກຊີບໍ? ເຫັນເຂົາແຕ່ງໂຕນຸ່ງນ້ອຍຫົ່ມນ້ອຍຫັ້ນນະ. ເມື່ອບໍ່ສຳລວມສາຍຕາ ບໍ່ສຳລວມອິນຊີ ກາມະລາຄະມັນກໍເກີດຂຶ້ນໃນໃຈ. ເມື່ອກາມະລາຄະເກີດຂຶ້ນໃນໃຈແລ້ວ ເຂົາກໍລາສິກຂາໄປເປັນຄະລືຫັດ ຜູ້ຄອງເຮືອນໄປ. ນີ້ແຫຼະເອີ້ນວ່າໄພຄືປາສະຫຼາມ. ຄົນລົງນ້ຳຖືກປາສະຫຼາມຊວບກິນສັນໃດ, ບັນພະຊິດກໍຖືກຜູ້ຍິງຊວບກິນສັນນັ້ນຄືກັນ. ເອີຍ ຕົກລົງນີ້ຜູ້ຍິງຊວບກິນ ຫຼືວ່າຕັນຫາໃນໃຈຂອງເຂົາ? ແມ່ອອກມາ ຕັນຫາໃນໃຈ, ແຕ່ວ່າມີຜູ້ຍິງເປັນເຫດແມ່ນບໍ່? ນີ້ແຫຼະເອີ້ນວ່າໄພຂອງບັນພະຊິດ ຜູ້ອອກຈາກເຮືອນບວດແລ້ວ ສີ່ປະການ: ຄື້ນລົມ, ຈໍລະເຂ້, ນ້ຳວົນ ແລະ ປາສະຫຼາມ. ອັນນີ້ໄພຂອງພະເດ້ນີ້ ແມ່ອອກ. ຄັນພວກແມ່ອອກຢາກຮັກສາເພິ່ນບັດນີ້ ຢາກຮັກສາສາສະນະບຸກຄົນ ຄືຄູບາອາຈານໃນສາສະໜານີ້ ພວກແມ່ອອກກໍຕ້ອງກັນແຫຼະ ກັນເນາະ ກັນບໍ່ໃຫ້ຄື້ນລົມມັນມາກະທົບເພິ່ນຫຼາຍ, ກັນບໍ່ໃຫ້ຈໍລະເຂ້ເຂົ້າມາໃກ້, ກັນບໍ່ໃຫ້ນ້ຳວົນເຂົ້າໄປໃກ້ ຫຼືບໍ່ໃຫ້ເພິ່ນໄປໃກ້ນ້ຳວົນ ແລ້ວກໍກັນບໍ່ໃຫ້ປາສະຫຼາມເຂົ້າໄປໃກ້ເພິ່ນ ຫຼືບໍ່ໃຫ້ເພິ່ນເຂົ້າໄປໃກ້ປາສະຫຼາມນັ້ນ. ຄວາມຈິງແລ້ວ ຊື່ຂອງຄື້ນລົມກໍຕາມ, ຈໍລະເຂ້ກໍຕາມ, ນ້ຳວົນກໍຕາມ, ປາສະຫຼາມນີ້ກໍຕາມ ເປັນຊື່ຂອງກິເລດໃນພາຍໃນໃຈຂອງເພິ່ນກໍຈິງ, ແຕ່ວ່າອາໄສເຫດພາຍນອກນີ້ນະ ເປັນເຫດໜຶ່ງປະກອບພ້ອມເນາະ. ເຮົາກໍເລີຍຕ້ອງປ້ອງກັນຄູບາອາຈານ ໂດຍສະເພາະໄອ້ຂໍ້ສຸດທ້າຍນີ້ນະ ປາສະຫຼາມຄືຜູ້ຍິງນີ້ນະ ເຫັນເຂົານຸ່ງນ້ອຍຫົ່ມນ້ອຍ ເຮົາກໍຕ້ອງກັນຄູບາອາຈານເຮົາອອກ ບໍ່ໃຫ້ເຂົ້າໃກ້ຄູບາອາຈານເຮົາ. ຄັນເຂົາເລີ່ມເວົ້າບໍ່ຄັກແລ້ວ ເລີ່ມສໍ້ໄປໃນການຈະຫຼໍ້ຈະລວງຄູບາອາຈານແລ້ວ ກໍຕ້ອງກັນເຂົາອອກຄືກັນເດ້. ຄູບາອາຈານນີ້ ເພິ່ນເອີ້ນວ່າຄົນໂງ່ແມ່ນບໍ່? ເອີ້ນວ່າຄົນໂງ່ເລີຍຄູບາອາຈານນີ້. ໂງ່ໃດລະ ເຊື່ອຄົນງ່າຍ ອັນບໍ່ຮູ້ທັນອັນສັງຄົມເຂົາເຈົ້າຊຸມື້ນີ້ນະ ຖືກຄຳເວົ້າຄຳຈາຫວານໆໜ້ອຍໜຶ່ງກໍຕາຍແລ້ວພະນີ້ນະ ຍາດໂຍມເອີຍ. ຊຸມື້ນີ້ເຂົາກໍແຕ່ງໄດ້ເນາະ ຄຳເວົ້າເນາະ ຢາກເວົ້າແນວໃດກໍເວົ້າ ໂອ້ຍ ເວລາເຂົາຈີບເຂົາລົມກັນ ຄູບາອາຈານຄືກັນເດ້ ກັນເດ້. ບາງເທື່ອເຂົາກໍເອົາຂອງມາໃຫ້ດຸໆນີ້ແຫຼະ ອາຈານແກ່ນ ອາຈານແກ່ນຢາກໄດ້ຫຍັງບອກແມ່ຂາວເດີ. ບ້ານນີ້ຮູບແບບແມ່ຂາວກໍມີເດ້. ຫາມາໃຫ້ ເອົາແຫຼະ ເລີ່ມຜູກເລີ່ມພັນໄດ້ເນາະ ແມ່ນບໍ່? ເລີ່ມຮູ້ຈັກມັກຄຸ້ນໄດ໋ ເລີ່ມມີຄວາມຮູ້ສຶກຄຸ້ນເຄີຍບາດນີ້. ເອົາແຫຼະບາດນີ້ ພໍຄຸ້ນເຄີຍແລ້ວກໍເປີດໃຈໃສ່ກັນເດ້ບາດນີ້ ແມ່ນບໍ່ແມ່ນ? ເລີ່ມເປີດໃຈໃສ່ກັນວ່າ ໂອ້ຍ ຂ້ານ້ອຍທຸກເດ້ອາຈານ ທຸກແນວນີ້ແນວນັ້ນ. ດົນໆໄປ ທຸກຍ້ອນບໍ່ມີຜົວນະອາຈານເອີຍ. ເອົາແລ້ວເດ້ບາດນີ້ ອາຈານແກ່ນກໍເຊັ່ນໃດລະບາດນີ້ ອາຈານແກ່ນນະ ເຂົາເລີ່ມເວົ້າໄປນັ້ນນະ ບ້າ ຫຼືວ່າເຂົາຄິດວ່າເຮົາຊ່ອຍເຂົາໄດ້ບໍ່ນີ້ນະ ຈັ່ງໃດ ມັນປຸງແຕ່ງໄປເບິດເດ້ບາດນີ້. ສິກໄປ ເຂົາກໍໄປເອົາຜົວແລ້ວ ແຕ່ເອົາຜົວມາ ຜູ້ອື່ນນະ ເຂົາບໍ່ເອົາເຮົາ. ອາຈານແກ່ນນີ້ ໂອ້ຍ ບໍ່ໄດ້ຢູ່ໃນສະເປັກເຂົາເຈົ້າເລີຍ ເຂົາເຈົ້າມາລະບາຍໃຫ້ຟັງຊື່ໆ. ແບບນີ້ກໍມີເດ້ຍາດໂຍມ. ໄອ້ພະນີ້ຫຼົງຕົວເອງ ເພາະວ່າພະນີ້ໂງ່. ມີຄຳເວົ້າໃນພະໄຕປິດົກແບບນີ້ເດ້ ເພິ່ນບອກວ່າ ຢ່າເອົາຄົນຜູ້ສິກ ຈາກພະມາເປັນຜົວເດັດຂາດ ເພາະວ່າຍ້ອນຫຍັງ? ໂງ່ ບໍ່ຄ່ອຍທັນຄົນເນາະ ບໍ່ຄ່ອຍທັນຄົນ. ຄັນຊັ້ນເດີແມ່ຕູ້ສີ ມີລູກບອກລູກ ມີຫຼານບອກຫຼານ ຢ່າຢາກໄດ້ລູກເຂີຍເປັນພະເດີ ເນາະ. ກັນເນາະ ເຮົາກໍພະຍາຍາມກັນຄູບາອາຈານອອກ. ເຮົາຢາກຮັກສາສາສະນະບຸກຄົນໄວ້ ເຮົາກໍຕ້ອງຊ່ອຍເຫຼືອກັນ. ເຂົ້າປາອາຫານຄືກັນ ປ່ອຍໃຫ້ເພິ່ນຫິວໂຫຍຢູ່ ເປັນຈັ່ງໃດລະແມ່ອອກສີ ເພິ່ນຊິຢູ່ນຳແມ່ອອກສີບໍ່ລະ? ໂອ້ຍ ເພິ່ນກໍຊິກໄປທຳມາຄ້າຂາຍພຸ້ນແຫຼະ ກໍໄດ້ກິນເຂົ້າອີ່ມກິນນ້ຳອີ່ມຢູ່ ເພິ່ນກໍຊິກ ແມ່ນບໍ່? ອີກຢ່າງໜຶ່ງ ຍາດໂຍມນີ້ກໍເຮັດໃຫ້ພະເສຍຢູ່ເດ້ ອາດຕະມາວ່າ ເລື່ອງວັດຖຸເຂົ້າຂອງນີ້ນະ ອັນໃດງາມໆ ອັນໃດດີໆ ແບບຄາລະວາດເຂົາມັກ ກໍນຳເຂົ້າໄປຫາຄູບາອາຈານ. ຄັນຄູບາອາຈານມັກກາມມະຄຸນຂຶ້ນໄປເລື້ອຍໆ ແລ້ວເປັນຈັ່ງໃດລະ? ເພິ່ນກໍຈະສະແຫວງຫາກາມມະຄຸນບັດນີ້ເນາະ. ເພິ່ນກໍບໍ່ສະແຫວງຫາຄວາມສະຫງົບແລ້ວ, ເພິ່ນກໍບໍ່ສະແຫວງຫາການອອກຈາກກາມແລ້ວ, ໃນເມື່ອເຈົ້າຫາແຕ່ກາມເຂົ້າໄປຫາເພິ່ນ. ອາດຕະມາເລີຍມັກເວົ້າຄຳເວົ້ານີ້ດຸໆເລີຍ. ພະຄົບກັບໂຍມ ພະເສຍ, ໂຍມຄົບກັບພະ ພະເສຍ. ພະໄປຄົບໂຍມ ພະກໍເສຍ, ໂຍມມາຄົບກັບພະ ພະກໍເສຍອີກ. ຍ້ອນຫຍັງລະ? ນີ້ແຫຼະ ໂຍມຈະດຶງອອກຈາກຄວາມສະຫງົບ, ດຶງອອກຈາກພົມມະຈັນ. ເພາະໂຍມເຂົາບໍລິໂພກກາມະຄຸນ, ໂຍມເຂົາບໍລິໂພກຮູບ ສຽງ ກິ່ນ ລົດ ສຳຜັດຢູ່. ໂຍມເຂົານີ້ບໍລິໂພກຫຍັງລະ? ລາບ ຍົດ ສັນລະເສີນຢູ່. ເຂົາຈະນ້ອມນຳແຕ່ສິ່ງເຫຼົ່ານັ້ນນະເຂົ້າມາຫາຄູບາອາຈານເດ້ບັດນີ້, ເພາະເຂົາຄິດວ່າສິ່ງນີ້ດີ. ຄັນຄູບາອາຈານບໍ່ຢັບຢັ້ງ ບໍ່ຊົ່ງໃຈ, ຄັນຄູບາອາຈານບໍ່ໄດ້ລະແວດລະວັງ, ດຽວກໍຈະໄປຍິນດີໃນກາມະຄຸນຄືເກົ່າ, ຢາກມີຍົດຄືເຂົາເດ້, ຢາກມີຊັ້ນຄືເຂົາເດ້, ຢາກມີລາບສັກກາລະຄືເຂົາເດ້, ຢາກມີໃຫ້ຄົນສັນລະເສີນຄືເຂົາເດ້ບັດນີ້. ຕາຍເລີຍບັດນີ້, ຄົນລະທາງກັບທີ່ພະພຸດທະເຈົ້າສອນແລ້ວບັດນີ້. ຍ້ອນຫຍັງ? ຍ້ອນຄົບກັບໂຍມ. ອາດຕະມາຈຶ່ງເວົ້າເລື້ອຍໆ, ການທີ່ຍາດໂຍມມາດູແລຄູບາອາຈານເປັນສິ່ງທີ່ດີ, ແຕ່ວ່າຢ່າໄປຕາມໃຈພະຫຼາຍ ແລະ ອັນໃດທີ່ນ້ອມເພິ່ນອອກຈາກຄວາມສະຫງົບ, ນ້ອມອອກຈາກປະເພດບັນພະຊິດຂອງເພິ່ນ, ຢ່ານຳມາສະເໜີເພິ່ນເນາະ. ແມ້ແຕ່ເພິ່ນສະເໜີຂຶ້ນກໍຕ້ອງປະຕິເສດເປັນເນາະ, ຕ້ອງປະຕິເສດເພິ່ນເປັນ. ບໍ່ແມ່ນວ່າຂ້ານ້ອຍໄດ້ປະວາລະນາໄວ້ແລ້ວເດ້, ຂ້ານ້ອຍກໍຕ້ອງເຮັດນັ້ນແຫຼະ. ແມ່ນຢູ່ ປະວາລະນາໄວ້, ແຕ່ເບິ່ງແດ່ວ່າມັນເໝາະຄວນກັບເພິ່ນບໍ່? ມັນດຶງເພິ່ນອອກຈາກສາສະໜາບໍ່ ຫຼືຈັ່ງໃດ? ນະ ເຮົາຕ້ອງຄິດແບບນີ້ພ້ອມໃດເນາະ. ສະນັ້ນເນາະ ຍາດໂຍມກໍຊ່ອຍຮັກສາໄດ້, ພໍ່ແມ່ຂາວນີ້ກໍຊ່ອຍຮັກສາໄດ້, ຮັກສາສາສະໜາວັດຖຸເອງເນາະ. ອັນນີ້ອີກຂໍ້ໜຶ່ງ. ສ່ວນສາສະນະຄຳສອນບັດນີ້ ເຮັດແນວໃດເຮົາຈະຮັກສາສາສະໜາຄຳສອນໄດ້? ເຖິງແມ່ນວ່າຄູບາອາຈານຢູ່ວັດຢູ່ວາຫຼາຍກໍຈິງເດ້ຍາດໂຍມ, ກຸຕິວິຫານເຕັມຢູ່ກໍຈິງ, ແຕ່ບໍ່ມີການບອກສອນທຳມະ, ບໍ່ມີການກ່າວທຳ, ບໍ່ມີການຮຽນ, ບໍ່ມີການສຶກສາທຳມະເລີຍ, ຄຳສອນກໍບໍ່ໄດ້ຖືກຮັກສາ, ຄຳສອນບໍ່ຖືກເຜີຍແຜ່, ຄຳສອນບໍ່ຖືກບຳລຸງ. ເຖິງວັດວາງາມ, ເຖິງຄົນໃນວັດໃນວາຫຼາຍ, ກະບໍ່ເອີ້ນວ່າສາສະໜາຈະເລີນເນາະ, ບໍ່ເອີ້ນວ່າສາສະໜາຈະເລີນເດ້. ເຮົາກໍເລີຍຕ້ອງມາຊ່ອຍກັນ ເຮັດແນວໃດເນາະ ຊິມີການຮຽນການສອນ. ອາດຕະມາເວົ້າແບບນີ້ ແລະ ເວົ້າເລື້ອຍໆພ້ອມ. ເຖິງມີນັກຮຽນເປັນຮ້ອຍ, ບໍ່ມີຄູກະໄຮ້ຄ່າ, ເຖິງມີຄູເປັນພັນ, ບໍ່ມີຜູ້ຮຽນກະໄຮ້ຜົນ. ແມ່ນບໍ່? ມີນັກຮຽນເປັນຮ້ອຍເລີຍ, ນັກຮຽນນີ້ນະເປັນຮ້ອຍ, ແຕ່ວ່າບໍ່ມີຜູ້ສອນ, ໄຮ້ຄ່າ. ເພາະການຮຽນການສອນຈະບໍ່ມີເລີຍ. ຕົງກັນຂ້າມບາດນີ້, ມີຜູ້ສອນ, ມີຄູນີ້ເປັນພັນ, ແຕ່ບໍ່ມີຜູ້ຮຽນ, ມັນກະໄຮ້ຜົນ. ສາສະໜານີ້ກະໄຮ້ຜົນໄປ. ສະນັ້ນພວກເຮົາກໍເລີຍຕ້ອງເປັນຜູ້ຮຽນ, ຈຶ່ງມີໂອກາດໃຫ້ຜູ້ສອນໄດ້ສອນ, ແມ່ນບໍ່? ເຊັ່ນດຽວກັນ, ຜູ້ສອນກໍຕ້ອງເຮັດຕົວເອງໃຫ້ໄດ້ສອນ, ຈຶ່ງຈະຊື່ວ່າເປີດໂອກາດໃຫ້ຄົນອື່ນໄດ້ຮຽນນຳ. ທັງສອງຝ່າຍຕ້ອງມີແບບນີ້. ພະພຸດທະເຈົ້າບອກໄວ້ໃນຄຳພີອັງຄຸດຕະລະນິກາຍ, ພະອົງບອກວ່າ ເຫດແຫ່ງພະສັດທຳເລາະເລືອນເສື່ອມສູນບໍ່ຕັ້ງໝັ້ນຢູ່ດົນ, ໜຶ່ງ ບໍ່ຟັງທຳດ້ວຍຄວາມເຄົາລົບ, ສອງ ບໍ່ສຶກສາທຳມະດ້ວຍຄວາມເຄົາລົບ, ສາມ ບໍ່ສອນທຳ ບໍ່ສະແດງທຳດ້ວຍຄວາມເຄົາລົບ. ສີ່ ບໍ່ສັ່ງສອນທຳດ້ວຍຄວາມເຄົາລົບ. ມີຫຼາຍຂໍ້ທີ່ເພິ່ນເວົ້າໄວ້. ແຕ່ວ່າການບໍ່ຮຽນດ້ວຍຄວາມເຄົາລົບ, ການບໍ່ຟັງດ້ວຍຄວາມເຄົາລົບ, ການບໍ່ສະແດງດ້ວຍຄວາມເຄົາລົບ, ການບໍ່ບອກສອນດ້ວຍຄວາມເຄົາລົບນີ້ ເປັນເຫດໃຫ້ພະສາສະໜາເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ໄດ້ດົນ. ນີ້ ພໍ່ແມ່ຂາວ ພໍ່ຂາວ ພໍ່ຄູບາອາຈານ, ເຫດທີ່ສາສະໜາຈະເສື່ອມຄື ເຮົາບໍ່ຕັ້ງໃຈຮຽນ, ເຮົາບໍ່ຕັ້ງໃຈຟັງ, ເຮົາບໍ່ຕັ້ງໃຈສະແດງ, ເຮົາບໍ່ຕັ້ງໃຈບອກກ່າວສັ່ງສອນກັນ. ບໍ່ແມ່ນຢ່າງອື່ນເລີຍ. ເພິ່ນບໍ່ໄດ້ບອກດອກວ່າ ຄັນກຸຕິເກົ່າສາສະໜາບໍ່ຕັ້ງໝັ້ນຢູ່ດົນ, ເພິ່ນບໍ່ໄດ້ເວົ້າ. ຄັນສາລາຫຼັງນ້ອຍ ສາສະໜາບໍ່ຕັ້ງໝັ້ນຢູ່ດົນ, ບໍ່ໄດ້ເວົ້າ. ຄັນບໍ່ມີເຈດີ ສາສະໜາບໍ່ຕັ້ງໝັ້ນຢູ່ດົນ, ບໍ່ໄດ້ເວົ້າເລີຍ ຍາດໂຍມ. ແຕ່ຖ້າຫາກບໍ່ມີການຟັງທຳດ້ວຍຄວາມເຄົາລົບ, ບໍ່ມີການຮຽນທຳດ້ວຍຄວາມເຄົາລົບ, ບໍ່ມີການສອນທຳດ້ວຍຄວາມເຄົາລົບ, ສະແດງທຳດ້ວຍຄວາມເຄົາລົບ, ສາສະໜາເລາະເລືອນເສື່ອມສູນ, ບໍ່ຕັ້ງໝັ້ນຢູ່ດົນແນ່ນອນ. ຕົງກັນຂ້າມນີ້ລະ, ຫາກຢາກຮັກສາສາສະໜາຄຳສອນ, ຢາກໃຫ້ສາສະໜາຕັ້ງໝັ້ນຢູ່ດົນ, ໜຶ່ງ ນ້ອມເຂົ້າມາໃນຕົວເອງວ່າ ຂ້ອຍຈະຟັງທຳດ້ວຍຄວາມເຄົາລົບ. ສອງ ຂ້ອຍຈະຮຽນທຳດ້ວຍຄວາມເຄົາລົບ. ເມື່ອຂ້ອຍຮຽນມາແລ້ວ, ຟັງມາແລ້ວ, ຂ້ອຍຈະສະແດງທຳດ້ວຍຄວາມເຄົາລົບ. ຂ້ອຍຈະບອກສອນດ້ວຍຄວາມເຄົາລົບ. ແບບນີ້, ຄັນມີແບບນີ້, ສາສະໜາຈຶ່ງຈະຕັ້ງໝັ້ນໄດ້ຢູ່ດົນ. ຄັນເມື່ອຕ່າງຄົນຕ່າງຮູ້ທຳມະຄຳສອນແລ້ວ, ສ່ຳສ້າງກຸຕິນີ້ເປັນເລື່ອງງ່າຍບໍ່ ບັດນີ້ແມ່ອອກສີ? ງ່າຍແມ່ນບໍ່? ຜູ້ໃດກໍຮູ້ທຳມະຄຳສອນ, ເຂົ້າໃຈປະໂຫຍດແລ້ວແມ່ນບໍ່? ສ່ຳເຮັດເຈດີ, ເຮັດວິຫານ, ສ້າງວັດສ້າງວານີ້ມັນຍາກບໍ່? ບໍ່ຍາກແຫຼະ, ຄັນຜູ້ໃດກໍຕ່າງຮູ້ທຳມະຄຳສອນ. ຄັນຊັ້ນເຮົາກໍເລີຍຕ້ອງເນັ້ນຄຳສອນ, ຢ່າໄປເນັ້ນວັດຖຸ, ຢ່າໄປເນັ້ນບຸກຄົນ. ເຖິງມີປະລິມານບຸກຄົນຫຼາຍ, ແຕ່ບໍ່ມີການຮຽນທຳມະສອນທຳມະເລີຍ, ມັນກໍໄຮ້ຄ່າຄືກັນເດ້ ເດີ. ອັນນີ້ຂໍຝາກໄວ້ແບບນີ້. ແລະ ອີກຢ່າງໜຶ່ງ ສາສະນະພິທີ, ພິທີລີຕອງຕ່າງໆຫັ້ນນະ, ບາງເທື່ອເປັນປະໂຫຍດ, ບາງຢ່າງກະປະໂຫຍດໜ້ອຍ, ບາງຢ່າງກະມີປະໂຫຍດ. ເຮົາກະເອົາບາງຢ່າງທີ່ມັນຈະສາມາດໃຊ້ໄດ້, ທີ່ມັນຈະເຮັດໃຫ້ກິດຈະກຳຈະເລີນກຸສົນຂອງເຮົານັ້ນດຳເນີນໄປໄດ້ຢ່າງດີ. ຄັນເຮົາໄປເນັ້ນແຕ່ສາສະນະພິທີ, ບໍ່ໄດ້ເນັ້ນສາສະນະຄຳສອນເລີຍ, ອາດຕະມາເລີຍເວົ້າມາແຕ່ສ່ວນບາງຕົ້ນ, ບາງບ່ອນນີ້ ໂອ້ຍ ເຮັດພິທີເປັນຊົ່ວໂມງ, ການຟັງທຳບໍ່ມີຈັກໜ້ອຍ. ປະເສີດບໍ່ແບບນີ້ແມ່ອອກສີ? ບໍ່ເລີຍ, ບໍ່ປະເສີດເລີຍເນາະ. ບາງບ່ອນເຂົາບໍ່ມີຮອດສາສະນະພິທີເລີຍ, ເຂົາເຮັດແຕ່ສາສະນະຄຳສອນຫັ້ນນະເນາະ. ຄັນເມື່ອເຈົ້າສອນທຳມະ ເຮັດໃຫ້ເຂົາຮູ້, ເຂົາຈະຮູ້ປະໂຫຍດຂອງສາສະນະພິທີບາດນີ້. ໂອ້ ເຮັດນີ້ເພື່ອປະໂຫຍດຫຍັງ? ໂອ້ ອະລະຫັງສຳມາເປັນຕົ້ນນີ້ ຂ້ອຍຕ້ອງນອບນ້ອມຕໍ່ພະພຸດທະເຈົ້າເດ້, ຕ້ອງນຶກເຖິງພະພຸດທະເຈົ້າກ່ອນ, ນຶກເຖິງພະທຳ, ນຶກເຖິງພະສົງ. ຂ້ອຍຈະໃຫ້ທານເປັນຫຍັງ? ຂ້ອຍຕ້ອງສະມາທານສິນກ່ອນ. ໂອ້ ເພື່ອໃຫ້ທານຂອງຂ້ອຍນີ້ມັນບໍລິສຸດບໍລິບູນຂຶ້ນໄດ້. ແລະ ເຂົາຈະເຮັດເອງແບບເຂົ້າໃຈເຂົາບາດນັ້ນ ເມື່ອເຈົ້າສອນສາສະນະຄຳສອນໃຫ້ເຂົາເຂົ້າໃຈ. ສະນັ້ນພວກເຮົາໃຫ້ຈື່ຄຳນີ້ໄວ້ວ່າ ຢູ່ບ້ານທ່ານຢ່ານິ່ງດູດາຍ, ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນ. ກໍຄືຢູ່ໃນບ້ານໃດເມືອງໃດ ກໍຄວນເຮັດປະໂຫຍດໃຫ້ເກີດຂຶ້ນແກ່ບ້ານນັ້ນເມືອງນັ້ນ. ຄືກັນ ມາຢູ່ໃນວັດວາສາສະໜາ ກໍຕ້ອງເຮັດປະໂຫຍດໃຫ້ເກີດຂຶ້ນກັບວັດວາສາສະໜາ. ຮັກສາສາສະນະວັດຖຸຊ່ອຍກັນ, ຮັກສາສາສະນະບຸກຄົນຊ່ອຍກັນ, ຮັກສາສາສະນະຄຳສອນ, ສາສະນະພິທີຊ່ອຍກັນ. ເມື່ອເຮົາຮັກສາຊ່ອຍກັນ, ສາສະໜາມັນກໍດຳເນີນໄປໄດ້ເນາະ. ບໍ່ແມ່ນມາຢູ່ນຳກັນລ້າໆ, ຕ່າງຄົນຕ່າງຢູ່, ຕ່າງຄົນຕ່າງເຮັດ, ບໍ່ມີຄວາມສະໝັກສະໝານສາມັກຄີກັນເລີຍ, ບໍ່ໄດ້ຊ່ອຍກັນດູແລບຳລຸງອຸປະຖາກພະສາສະໜາອີ່ຫຍັງເລີຍ. ເອ ແຍກຍ້າຍກັນບໍ່ດີກວ່າ ມາຄັນແບບນີ້ ແມ່ນບໍ່ແມ່ຕູ້ສີ? ອາຈານພວກເຮົາກໍເລີຍຕ້ອງຊ່ອຍກັນເນາະ. ຢ່າລືມຕອບບຸນແທນຄຸນພະພຸດທະເຈົ້າ, ຢ່າລືມຕອບບຸນແທນຄຸນພະສາສະໜາ. ເພາະວ່າການທີ່ເຮົາໄດ້ມານັ່ງຟັງທຳນີ້ກໍຕາມ, ໄດ້ອອກບວດກໍຕາມ, ໄດ້ມີທີ່ຢູ່ອາໄສ, ໄດ້ມີເຂົ້ານ້ຳຊ້ຳປາເປັນຕົ້ນມາບໍລິໂພກກໍຕາມ, ເປັນບຸນຄຸນຂອງພະພຸດທະເຈົ້າທີ່ເຜີຍແຜ່ທຳມະ, ອົດທົນລຳບາກເຜີຍແຜ່ທຳມະມາຕະຫຼອດເວລາດົນນານ. ບໍ່ຕ້ອງເວົ້າເຖິງຕອນສັ່ງສົມບາລະມີແມ່ນບໍ່? ສັ່ງສົມບາລະມີທຸກຍາກປານໃດແລ້ວ, ຕ້ອງເສຍທັງຊີວິດ, ເລືອດເນື້ອ, ຊັບສົມບັດຫຼວງຫຼາຍປານໃດແລ້ວກໍຕາມ, ມາບັນລຸທຳແລ້ວຍັງຕ້ອງອົດທົນ ໄປຖືກເຂົາດ່າເຂົາວ່າກໍໄປ ໄປຖືກເຂົາກັ່ນເຂົາແກ້ງກໍໄປ ຕ້ອງອົດຕ້ອງຫິວກໍຍອມ ຕ້ອງເຈັບຕ້ອງປ່ວຍກໍຍອມ. ເພື່ອຫຍັງ? ເພື່ອໃຫ້ໄດ້ເຜີຍແຜ່ສາສະໜາຄຳສອນ ຈົນເປັນເຫດໃຫ້ເຮົາໄດ້ມີກຸຕິດີໆຢູ່ ມີເຂົ້ານ້ຳຊ້ຳປາດີໆ ເຂົານ້ອມນຳມາຖວາຍໃຫ້ສັນ ໄດ້ມີຈີວອນດີໆ ໄດ້ນຸ່ງໄດ້ຫົ່ມ ໄດ້ມີເພສັດບໍລິຂານທັງຫຼາຍ ໄດ້ໃຊ້ສອຍ ຄົນຈຶ່ງມາກາບໄຫວ້ສັກກາລະບູຊາ ຍ້ອງຍໍສັນລະເສີນບຸນຄຸນຂອງພະພຸດທະເຈົ້າທັງໝົດເລີຍ. ຄັນຊັ້ນໃຫ້ຕອບບຸນແທນຄຸນພະພຸດທະເຈົ້າແດ່. ຮູ້ບໍ່ພໍ່ແມ່ຂາວ? ພະພຸດທະເຈົ້າເພິ່ນມຸ່ງເນັ້ນອີ່ຫຍັງ? ປາດຖະໜາອີ່ຫຍັງທີ່ສຸດ? ປາດຖະໜາໃຫ້ຄຳສອນຂອງເພິ່ນນີ້ເຂົ້າໄປສູ່ຈິດໃຈຂອງຄົນໃຫ້ຫຼາຍທີ່ສຸດ. ເພິ່ນບໍ່ໄດ້ຢາກປາດຖະໜາຢ່າງອື່ນຍິ່ງກວ່າສິ່ງນີ້ເລີຍ. ນີ້ຄືສິ່ງທີ່ເພິ່ນຕ້ອງການທີ່ສຸດເລີຍເນາະ. ເຮັດຈັ່ງໃດບາດນີ້ນະ ຄຳສອນຈະເຂົ້າໄປສູ່ຈິດໃຈຂອງຄົນໃຫ້ຫຼາຍທີ່ສຸດ? ອາດຕະມາວ່າໜ້ານັບຖືຄົນທີ່ເຂົາສາມາດເຮັດໄດ້ຫັ້ນນະ. ບໍ່ວ່າຈະເປັນຄູບາອາຈານກໍຕາມ, ບໍ່ວ່າຈະເປັນອຸບາສົກອຸບາສິກາກໍຕາມ, ເຂົາສາມາດນຳຄຳສອນເຂົ້າໄປສູ່ຈິດສູ່ໃຈຂອງຄົນໄດ້, ເຜີຍແຜ່ທຳມະໄດ້, ໂອ້ຍ ໜ້າເຄົາລົບນັບຖືນ້ຳໃຈເຂົາເດ້. ບາງຄົນນີ້ເຂົາເຮັດບໍ່ໄດ້ ແຕ່ເຂົາມີເງິນ, ເຂົາກໍຈັດໃຫ້ມີການຮຽນ ມີການສອນ, ຈັດໃຫ້ມີການສະແດງທຳເລື້ອຍໆ. ເຂົາມີພາວເວີ ມີເງິນມີທອງ. ບາງຄົນມີຊັ້ນມີຕຳແໜ່ງ ກໍຈັດໃຫ້ມີກິດຈະກຳຮຽນ ກິດຈະກຳສອນ ກິດຈະກຳຟັງທຳເລື້ອຍໆ ແບບນີ້ຍາດໂຍມ. ບາງເທື່ອເນາະ ເຂົາເປັນຫົວໜ້າບໍລິສັດ ເປັນຫົວໜ້າກຸ່ມຄົນ ເຂົາກໍຈັດໃຫ້ກຸ່ມຄົນເຂົານັ້ນແຫຼະ ຕ້ອງມີການມາຟັງທຳ ຕ້ອງມີການມາຮຽນທຳມະຈັ່ງຊີ້. ເນຍ ອັນນີ້ເປັນອຸບາຍຂອງເຂົາເຈົ້າ. ບາງບ່ອນບາງທີ ຜູ້ທີ່ມີພາວເວີ ຜູ້ທີ່ມີຍົດ ມີຕຳແໜ່ງ ມີຊັບສົມບັດນະ ເຂົານັບຖືພຸດທະສາສະໜາ ເຫັນປະໂຫຍດຂອງພຸດທະສາສະໜາ ເຂົາກໍສົ່ງເສີມໃຫ້ມີການຮຽນ ໃຫ້ມີການສອນ. ອັນນີ້ນີ້ດີ ດີຫຼາຍເນາະ. ຄູບາອາຈານບາງອົງບາງທ່ານມີພາວເວີ ຍາດໂຍມເຄົາລົບນັບຖືຫຼາຍ. ຄັນເພິ່ນຍິນດີໃນການເອົາທຳມະເຂົ້າໄປສູ່ຈິດສູ່ໃຈຂອງຍາດໂຍມ, ອາດຕະມາວ່າ ໂອ້ຍ ຄືຊິປະເສີດທີ່ສຸດເລີຍ ພະສົງອົງຄະເຈົ້ານີ້ນະ. ຫຼາຍໆຄົນເຮັດແບບນັ້ນແທ້ໃດ໋. ມີຍົດຖາບັນດາສັກ ແລະ ຄູບາອາຈານນີ້ນະ, ຍາດໂຍມ ອຸບາສົກອຸບາສິກາ ຄູບາອາຈານທາງອື່ນມາເຫຼື້ອມໃສສັດທາໃນເພິ່ນ, ເພິ່ນກະຊັກຊວນອວນຕ້ານໃຫ້ມີການຮຽນ ໃຫ້ມີການສອນ, ສົ່ງເສີມໃຫ້ມີການຮຽນການສອນ ການສະແດງທຳມະ. ອັນນີ້ດີ. ແຕ່ກະມີບໍ່ໜ້ອຍ ຍາດໂຍມເຄົາລົບນັບຖືຫຼາຍແລ້ວ, ຄູບາອາຈານບ້ານນ້ອຍເມືອງໃຫຍ່ເຄົາລົບນັບຖືດີແລ້ວ, ກັບພາເຂົາໄປຫຼົງງົມງາຍໃນການບູຊາບວງສວງ ໃນເຄື່ອງລາງຂອງຂັງ ໃນອີ່ຫຍັງຕ່າງໆ ທີ່ມັນນອກສາສະໜານະ. ອັນນີ້ອາດຕະມາວ່າ ໂອ້ຍ ເສຍຫາຍຂະໜາດເລີຍເດ້. ຄົນທີ່ມີພາວເວີດີແບບນີ້ນີ້ເນາະ ໜ້າຈະນຳຄົນເຂົ້າສູ່ສາສະໜາ, ແຕ່ກັບນຳເຂົາອອກນອກສາສະໜາຊ້ຳ. ຍາທ່ານໃຫຍ່ສາລີ ກັນຕະສີໂລ ອະດີດຮອງປະທານ ອປສ ສູນກາງ ເພິ່ນເວົ້າແບບນີ້ເດ້, ເປັນພະກະຢ່າເປັນພະຜີຫຼອກເດີລູກເດີ, ເປັນແມ່ອອກກະຢູ່ສູ່ເປັນແມ່ອອກວັນສິນ. ເປັນພະຜີຫຼອກເປັນແບບໃດລະ? ຫຼອກອອກຕົນຍາດໂຍມອອກຈາກສາສະໜາ, ທັງໆທີ່ເຂົາມີສັດທາໃນສາສະໜາແລ້ວນະ, ເຂົານ້ອມໃຈເຂົ້າມາຫາສາສະໜາແລ້ວ. ພາເຂົາໄປເສຍເຄາະສະເດາະນາມໄປຊາ, ພາເຂົາໄປບົນບານສານກ່າວບູຊາບວງສວງແນວອື່ນໄປ, ພາເຂົາໄປເຮັດໃນສິ່ງທີ່ບໍ່ຖືກບໍ່ຕ້ອງແນວອື່ນໄປຫັ້ນນະ. ຫົດນ້ຳມົນ ພົ່ນນາງໝາກ ເສກຕະກຸດ ເຫກກະບານໄປ. ຫຼອກເຂົາບໍ່ແບບນີ້ ແມ່ອອກວ່າ? ຫຼອກເຂົາອອກຈາກສາສະໜາແລ້ວເດ້ເນຍ. ສາສະໜາຄືສອນຫຍັງ? ທານ ສີນ ພາວະນາ, ສີນ ສະມາທິ ປັນຍາ ພີ້ນາ ສາສະໜານະ. ເປັນຫຍັງຄືດຶງເຂົາອອກໄປນອກສາສະໜາແທ້? ຍາທ່ານສາລີເພິ່ນເລີຍບອກວ່າ ນີ້ເອີ້ນວ່າພະຜີຫຼອກ, ຫຼອກຍາດໂຍມອອກນອກສາສະໜາໄປ. ແມ່ອອກວັນສິນນີ້ລະ ບໍ່ສົນໃຈໃຍດີນຳພະສົງອົງຄະເຈົ້າຫຍັງ, ຮອດວັນສິນໄປຕັກບາດປຶບ ອອກໄປແລ້ວກໍໄປກິນເຫຼົ້າກັນຕໍ່ ໄປຊຸມແຊວກັນຕໍ່ ແລ້ວເທົ່ານັ້ນແຫຼະ. ອັນນີ້ເອີ້ນວ່າແມ່ອອກວັນສິນ, ບໍ່ຄ່ອຍເຂົ້າວັດຄົນນີ້ນະ, ເຫັນໜ້າແດ່ກໍວັນສິນ ຕອນຕັກບາດເທົ່ານັ້ນແຫຼະ, ຜູ້ດຽວກໍໄປແລ້ວ. ຄັນເປັນແບບນີ້ ຄັນພະກໍມີແຕ່ພະຜີຫຼອກ, ຄັນແມ່ອອກກໍມີແຕ່ແມ່ອອກວັນສິນ, ສາສະໜານີ້ຈະເລີນບໍ່? ເສື່ອມແນ່ນອນ 1,000,000 ເປີເຊັນ ບໍ່ແມ່ນ 100 ເປີເຊັນ, 1,000,000 ເປີເຊັນວ່າສາສະໜານີ້ເສື່ອມ. ກໍຝາກໄວ້ເດີ, ຝາກວ່າພະກະຢ່າຫຼອກ, ແມ່ອອກກະ ຢ່າມາແຕ່ວັນສິນ ມາວັດມາວາ, ໃຫ້ພະຍາຍາມຊ່ອຍກັນອຸປະຖຳບຳລຸງພະສາສະໜາ, ບໍ່ວ່າຈະເປັນສາສະນະວັດຖຸ, ບໍ່ວ່າຈະເປັນສາສະນະບຸກຄົນ, ບໍ່ວ່າຈະເປັນສາສະນະພິທີກໍຕາມ, ໂດຍສະເພາະຢ່າງຍິ່ງໃຫ້ບຳລຸງສາສະນະຄຳສອນ. ເມື່ອສາສະນະຄຳສອນຖືກເຜີຍແຜ່ໄປ, ຖືກນຳໄປສູ່ຈິດສູ່ໃຈຄົນຫຼາຍຂຶ້ນ, ສາສະນະວັດຖຸມາເອງ, ສາສະນະບຸກຄົນເພີ່ມເອງ, ສາສະນະພິທີຈະຖືກຈະຕ້ອງຈະຕົງເອງ. ຄັນຊັ້ນສຳຄັນທີ່ສຸດກໍຄືສາສະນະຄຳສອນ. ເອົາລະເນາະ, ມື້ນີ້ກໍຄົງຈະພໍສົມຄວນແລ້ວລະ, ກໍອະນຸໂມທະນາບຸນນຳຄູບາອາຈານພະສົງສາມະເນນທຸກຮູບທຸກອົງ, ແລ້ວກໍຍາດໂຍມພໍ່ຂາວແມ່ຊີທີ່ພາກັນມາຮ່ວມກັນສຶກສາທຳມະຄຳສອນ, ເປັນທັງຝ່າຍຜູ້ສອນຜູ້ສະແດງ, ເປັນທັງຝ່າຍຜູ້ຟັງຜູ້ຮຽນ, ກໍຈະເປັນເຫດເປັນປັດໄຈໃຫ້ສາສະໜານີ້ດຳເນີນໄປໄດ້. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.